ວ່າການໃຊ້ຈ່າຍເລື່ອງບັນຊົງບັນຊີ ເຮົາຕ້ອງແນ່ນອນໄດ໋ເຮີ້ຍ. ບັນຊີ. ເອົາບັນຊີເງິນຫັ້ນນະ ເວລາເຮົາຂາຍເຄື່ອງຫັ້ນນະ ເຮົາຊື້ມາເທົ່າໃດ ຂາຍອອກເທົ່າໃດ ເຫຼືອເທົ່າໃດ ກິນໃຊ້ເທົ່າໃດ ມັນຕ້ອງເປະໄດ໋. ຄັນໂຕເຮັດບັນຊີບໍ່ເປັນ ໂຕເຮັດ 10 ປີ ໂຕກໍບໍ່ມີ. ເອົາແທ້. ເຊື່ອຢູ່ ລົງແທ່ນເຂົາເຈົ້າຂາຍ ເຂົາເຈົ້າກໍຕ້ອງຈົດ ຈົດ ຈົດ. ແມ່ນ. ສົມມຸດວ່າເຮົາໃຊ້ເທົ່າໃດ ເຂົາເຈົ້າກໍຈົດໄວ້ເທົ່ານີ້. ແມ່ນ ເຮົາໄປຊື້ຕະຫຼາດ ເຮົາໄປຊື້ຂອງໃນຕະຫຼາດ ເຮົາມາແລ້ວ ເຮົາກໍຕ້ອງຈົດ ຊຸດນີ້ມັນເຂົ້າມາ ຊື້ມາເບິດຈັກລ້ານ ຂາຍອອກໄປມີກຳໄລເທົ່າໃດ ແລ້ວກຳໄລເຮົາໄດ້ກິນບໍ່ ຫຼືວ່າໄດ້ເກັບໄດ້ກຳບໍ່ ຫຼືວ່າແນວໃດ ກະມັນຕ້ອງຈົດໄວ້ເດ້ນ້ອງເອີຍ. ຄັນໂຕເຮັດຕຳປ່າຕຳດົງໄປແລ້ວ ລົງທຶນ 5 ລ້ານ 6 ລ້ານ ກະແປັບດຽວກະເບິດ. ໄປໝົດ ເອີຍຈ້ອຍເນາະ. ບໍ່ໄດ້ເຫຼືອ ບໍ່ເຫຼືອ ເພາະວ່າເຮົາບໍ່ຮູ້ວ່າເງິນອອກໝ່ອງໃດ ເງິນເຂົ້າໝ່ອງໃດ. ໂດຍ. ບາງເທື່ອແລ້ວ ໂຕລົງທຶນໄປ 5 ລ້ານເນາະ ໂຕຂາຍເບິດໃນຮ້ານໂຕນະ ແຕ່ເງິນບໍ່ມີເກັບເລີຍ ບໍ່ມີເງິນທຶນ 5 ລ້ານກໍເບິດຫັ້ນນະ ແລ້ວໂຕຊິຢູ່ໃສໂຕໄດ້ເອົາ ລຸງວ່າແມ່ນບໍ່ລະ? ໂດຍ. ມັນຕ້ອງເອົາເງິນທຶນນະ ມາລົງທຶນແລ້ວກໍຕໍ່ຍອດເປັນກຳໄລ ກຳໄລເຮົາຢ່າງໜ້ອຍໆກໍເຮົາພໍໄດ້ກິນ ພໍໄດ້ເສຍວຽກບ້ານການເມືອງນີ້ກໍຖືວ່າຜ່ານລະ ທີ່ເຫຼືອກໍພໍໄດ້ມີເກັບມີໃຊ້ ກໍຖືວ່າໂອເຄນະນ້ອງ ແບບວ່າ. ປາດໂທ້ ພີ່ນ້ອງເອີຍເນາະ ລຸງກໍບໍ່ໄດ້ມາຫຼາຍມື້ແລ້ວ ພີ່ນ້ອງເອີຍ ຕັດພາບມາບາດນີ້ ໂອ້ ອ່ອງຕ່ອງ ພີ່ນ້ອງເອີຍ ງາມປານຫຍັງ ພີ່ນ້ອງເນາະ. ຄັນປຽບຜູ້ສາວກັບຜູ້ສາວສ່ຳນ້ອຍ ອາຍຸ 15 16 ເລີຍແຫຼະ ພີ່ນ້ອງເອີຍ ຜູ້ສາວຂຶ້ນໃໝ່ເລີຍແຫຼະນີ້. ຮ້ານຄ້ານ້ອງກຶ ພີ່ນ້ອງເອີຍເນາະ ຄັກແນ່ອີ່ຫຼີນີ້ນະ ປາດໂທ້ ໂດຍ ຄັນບໍ່ຖືກໃຈໝ່ອງໃດ ຍໍໄປໄວ້ໝ່ອງນັ້ນກໍໄດ້ນະ ອັນນີ້ນະ ໝາຍຄວາມວ່າເຄື່ອນທີ່ໄດ້ບໍ່ກຶນີ້ນະ? ຮະ? ແຜນທີ່ອີ່ຫຍັງອີກ? ອ້າວ ວ່າຈັ່ງໃດ ສະບາຍດີ. ໂດຍ ສະບາຍດີ. ເວົ້າພື້ນຮ້ານຄ້ານີ້ນະ ຄັນບໍ່ຢາກຕັ້ງຢູ່ນີ້ກໍໂຈມໄປຕັ້ງຢູ່ຮົ່ມລຳໄຍກໍໄດ້ເດ້ນີ້ເນາະເຮີ້ຍ. ຍໍໄດ້ ເປັນຫຍັງຊິຍໍບໍ່ໄດ້ເນາະ? ບໍ່ຮອດນະ 40 ຄົນ ໄມ້ສອດຂຶ້ນນີ້ກໍຍໍປະມານ 39 ຄົນນີ້ກໍໄດ້ແລ້ວລະ. ໂດຍ ມັນບໍ່ໃຊ່ບັນຫານະ ອັນນີ້ນະ. ເອົາ ພີ່ນ້ອງເອີຍເນາະ ໂອ້ຍ ຫິວເຂົ້າ ພີ່ນ້ອງເອີຍ ເຫັນໝູດຸດອັນວ່າຫຍ້າຢູ່ ກໍກືນນ້ຳລາຍໃສ່ແຫຼະ ດຽວນີ້ຫິວເຂົ້າແຮງ. ເຮີ້ຍ ບ່າວຕູນ ເຈົ້າເຮັດຫຍັງອັນນັ້ນນະ? ຢ່າໄປຫາເຮັດທົ່ວທີບທົ່ວແດນເດີ ຂ້ອຍຍັງບໍ່ທັນໄດ້ກິນຢູ່ ເອົາມາພີ້ຕິນີ້ນະ. ໂອ້ ພີ່ນ້ອງເອີຍ ປາດໂທ້ ເພິ່ນມາຄືຊ່າງເວົ້າແທ້ ຄືມາເຫຼືອໜ້ອຍແທ້ ວ່າຊັ້ນວ່າ ເຈົ້າຂອງກິນຢູ່ງັບໆຢູ່. ໂອ້ຍເນາະ ບໍ່ໄດ້ຮ້າຍ ກໍເວົ້າເຖິງຫັ້ນແຫຼະ ໄອ້ກຶເຫັນຊື່ ກຶກືນນ້ຳລາຍແຫຼະ. ໂດຍ ມາສູ່ກັນກິນນີ້ແຫຼະ ບໍ່ຮູ້ວ່າຊິມີຫຍັງເຮັດ. ໂດຍ ເອົາ ກໍກິນໂລດ ກໍເວົ້າຫຍອກຊື່ ໆ ແຕ່ສອງຄຳ ບໍ່ນະ ໂອ້ຍ ຈຸ້ຍໆຢູ່ນີ້ ບໍ່ ໂດຍ ໂອ້ຍ ເຈົ້າເວົ້ານະ ເຈົ້າຖາມຢູ່ມື້ກີ້ນີ້ ກິນໂລດ. ໂອ້ຍ ບໍ່ຕ້ອງເວົ້ານະ ໂອ້ຍເນາະ ກິນໄດ້. ມື້ກີ້ນີ້ວ່າເຫັນໝາກມ່ວງ ອັນວ່າຢາກໝາກມ່ວງຢູ່ ລົງລົດມາມື້ກີ້ນີ້ ລຸງກໍວ່າ ເອົ້າ ເນາະ ຍັງບໍ່ທັນໄດ້ເປີດຄລິບເປີດຫຍັງກໍຊິກິນແຫຼະ ລຸງກໍເລີຍວ່າ ເອົາ ພຸ້ນ ຂອບໃຈລຸງພຸ້ນແຫຼະ. ໂດຍ ສະບາຍດີເດີພີ່ນ້ອງ ສະບາຍດີເນາະ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີອີກລອບໜຶ່ງເນາະພີ່ເນາະ. ມີຫຍັງ ປາແດກຫັ້ນບໍ່? ເອົາ ມັນແຈ່ວກໍຍັງເຫຼືອຫຼາຍຢູ່ ຊິເປັນຫຍັງ? ລຽບຮ້ອຍແລ້ວບໍ່ ອ້າຍອາດນີ້ນະ? ໂດຍ ສະບາຍດີເດີ. ໝາຍຄວາມວ່າມື້ອື່ນນີ້ຊິໄດ້ເດີນທາງກັບບ້ານບໍ່? ມື້ຮືຕອນແລງ ໆ ເພິ່ນທາງທີມງານເພິ່ນວ່າໃຜວ່າງກໍໃຫ້ເຂົາມາຮັບແດ່ ໃຫ້ປະຕູນປະສານງານໃຫ້. ຄັນໃຜວ່າງກໍໃຫ້ມາຮັບເມືອບ້ານແດ່. ໂດຍ. ອໍ ຕ້ອງທາສີອີກບໍ່ອ້າຍນີ້? ມື້ອື່ນຫຼິ້ນສີເບິດມື້ເລີຍ. ມື້ອື່ນຫຼິ້ນສີ ໄຄດອກຫຼິ້ນສີ ບໍ່ແມ່ນຫຼິ້ນຂີ້ອ້າຍເອີຍ. ຖ້າຫຼິ້ນຂີ້ນີ້ຫຼິ້ນບໍ່ໄດ້ເນາະ. ໂດຍ ກິນແລ້ວ ຊົມມາເລີຍລະ ຊົມມາເລີຍລະ ຄົນມັກນົກ. ໂດຍ ສະບາຍດີ. ບໍ່ໄດ້ພໍ້ອ້າຍບຸນມີ 3-4 ມື້ພີ່ນ້ອງເອີຍ. ລຽບຮ້ອຍແລ້ວ ມາບັດທີນີ້. ປ້າ ແຈ່ວປາແດກ ບໍ່ ເພາະວ່າຈະເຈັບທ້ອງ. ກ້ອຍໃສ່ອັນວ່າກະປອມເດ້ຍາມນີ້ເນາະ. ເອົາ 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 ອັນນີ້ໝາຍຄວາມວ່າຍົກໄດ້ເດ້ນີ້ເນາະ ອ້າຍບຸນມີເນາະ. ຍົກໄດ້ເດ້ລູກ ຍົກໄດ້ພີ່ ໂດຍ ຕ້ອງໃຊ້ຫຼາຍຄົນ ເພາະວ່າມັນບໍ່ໄດ້ຍຶດພື້ນເດ້ພີ່ນ້ອງເອີຍ ຕັ້ງເອົາຊື່ໆ. ໂດຍ ປົກກະຕິຖ້າເປັນຍົກໄດ້ ຖ້າຢາກເບົາແລ້ວແມ່ນວ່າຕິດລໍ້ໃສ່ ຕິດລໍ້ໃສ່ ຍູ້ໄປເລີຍເນາະ. ໄປເລີຍ. ໂດຍ ໂດຍ ບໍ່ ນີ້ສະໄໝນີ້ນະ ເພິ່ນເອົາໄມ້ນີ້ວາງເລີຍ. ແມ່ນ ວາງໄກ່ສັກສອງໂຕ ແລ້ວກໍເອົາລົດໄຖດຶງເລີຍ ບໍ່ໄດ້ຍາກພີ່ນ້ອງເອີຍ ອັນນີ້. ແຕ່ວ່າຕັ້ງໝ່ອງນີ້ກໍຖືກແລ້ວ ຖືກໃຈໄອ້ກຶແລ້ວບັດນີ້ເນາະ. ໃຊ້ເວລາເຮັດຈັກມື້ອ້າຍ? ເກືອບບໍ່ພໍ້ກັນເນາະລຸງເນາະ. ໂດຍ ພໍ້ຄືເກົ່າ. ມື້ລະ 10 ມື້ບໍ່? ຮອດບໍ່? ເຮັດງາມອີ່ຫຼີນີ້ນະພີ່ນ້ອງເອີຍ. ບໍ່ໄດ້ເນາະ. ງາມ ງາມ ພິລຶກອີ່ຫຼີຫຼໍ. ຄັນວ່າເຮັດໃຫ້ແລ້ວນີ້ບໍ່ຂາຍນີ້ ປະ ໂດຍ ມັນຈະໂທມາດ່າຜູ້ໃດ ເວົ້າອີ່ຫຼີ. ໂດຍ ເຮັດໝ່ອງນອນກໍໄດ້ເນາະ ເວົ້າງ່າຍໆຊະເນາະ. ໂດຍ ບໍ່ກຶ ຊິຂາຍຂອງຢູ່ນີ້ແຫຼະ ກໍຊິນອນຢູ່ນີ້ນຳບໍ່ນາງ ຫຼືວ່າແນວໃດນີ້ນະ? ອໍ ງາມອີ່ຫຼີພີ່ນ້ອງເອີຍ ຄັກໆໆໆ ໂອ້. ໃສ ໄປໃສປະຕູນນະ? ລາວຊິໄປໃສນະ? ຢາມແມ່ຕູ້ 7 ປີ. ເຮັດແລ້ວ 3 ປີແລ້ວເດ້ ປີໃໝ່ເດ້ ເຂົ້າປີທີ 7 ແລ້ວ. ເຮົາກໍຕ້ອງບໍ່ຮູ້ນະ ມັນກໍໄດ້ມີ 6 ປີຄືເກົ່າ. ມັນຊິເຂົ້າປີໃໝ່ໄດ້ໃດ ແຕ່ກີ້ກໍ 6 ປີ ປີນີ້ກໍຕ້ອງ 7 ແລ້ວປີນີ້ນະ. ເອົາແມ່ນບໍ່ລະ? ໂດຍ ໜີບໍ່ພົ້ນແລ້ວລະ ຈັ່ງໃດກໍຕ້ອງ 7 ແລ້ວລະປີນີ້. ໂດຍ ໂດຍ ນອນຍາມມື້ຄືນໜາວບໍ່? ໜາວຢູ່ເດ້ລຸງ ສອງຄືນເລີຍ. ໂດຍ ເນາະ ອັນທາງອັນວ່າລຸງໄປພໍ້ອັນນ້ອງຜູ້ໜຶ່ງຢູ່ບ້ານນາຊາຍ ຜ້າຫົ່ມກໍບໍ່ມີ. ໂອ້ໂຫ ຈັກລາວຢູ່ໄດ້ຈັ່ງໃດ ລາວຄຸຍນຳ ລາວສັ່ນໜາວເດັດໆໆໆຢູ່ ສາມຄືນໄດ້ຍັງໜາວ ກໍຖືວ່າບໍ່ມີຜ້າ ເນາະ. ໂພດໂພອີ່ຫຼີເດ້ອ້າຍ. ຢູ່ກັບໃຜ ຢູ່ກັບໃຜລະ? ລາວກໍຢູ່ກັບແມ່ກັບພໍ່ຫັ້ນແຫຼະ ແຕ່ວ່າຄອບຄົວເຂົາເຈົ້າແບບຂາດເຂີນນະ ເວົ້າຄືງ່າຍ ຄືຄອບຄົວໄອ້ກຶແຕ່ແລກຫັ້ນແຫຼະ ກຶເອີຍ ແບບມັນຂາດເຂີນແຮງ. ຄືລາວມີລູກສາວຜູ້ໜຶ່ງບໍ່ລຸງ? ແມ່ນ ມີລູກສາວຜູ້ໜຶ່ງນັ້ນແຫຼະ. ລູກສາວລາວກໍບໍ່ໄດ້ເຕັມນະ ລູກສາວປະມານ 50% ນີ້ແຫຼະ. ເວົ້າງ່າຍໆ ກໍສະຕິປັນຍານ້ອງບໍ່ຄ່ອຍດີປານໃດ. ເວົ້າງ່າຍວ່າແບບລາວຄິດຄວາມຄິດບໍ່ທັນຄົນອື່ນຫັ້ນນະ. ແຕ່ລູກໂຕນຢູ່ພີ່ນ້ອງເອີຍ ເຂດນັ້ນກໍໄດ້ ຊ່ຳນີ້ແຫຼະ ຊ່ຳນີ້ ຊ່ຳເຮືອນໄອ້ກຶຫຼັງເກົ່ານີ້ແຫຼະ ຊ່ຳນີ້ເລີຍ. ສະພາບກໍບໍ່ແຕກຕ່າງກັນ ໄອ້ກຶຍັງອັນຜາອັນໄມ້ກະຈາດຢູ່ ອັນນັ້ນຜາຕອງ ອັນນັ້ນນະຜາຕອງມາ ມັນຂາດ ເປັນຮູບໍ່ແຫຼະ ຍັງເຫຼືອແຕ່ອັນຫຍັງ ອັນວ່າ ອັນຕານາງ ອັນວ່າໄມ້ໄຜ່ບ້ານຫັ້ນ ຮູຈຸປົງເຈັງເປັງຢູ່. ໂອ້ຍ ແຮງໜາວແລ້ວ ອັນນັ້ນນະ ຜ້າຫົ່ມຜືນດຽວ ຜືນດຽວກໍບໍ່ແມ່ນຜືນດອກ ຊິ້ນໜຶ່ງ ເວົ້າງ່າຍໆຊະ ເຄິ່ງດຽວ. ປ້າ ສຸດຍອດເລີຍ ບໍ່ມີກໍບໍ່ມີອີ່ຫຼີເດ້. ຍາມໜາວຄືຄິດວ່າເຮົາຫຸ້ມສາມຜືນແລ້ວກໍຍັງຄິດວ່າຍັງບໍ່ພໍ. ແມ່ນ ລາວກໍຢູ່ກັບມະຍຸມມະຍ່ວຍແຫຼະ ມັນບໍ່ມີໝ່ອງເກັບໝ່ອງມ້ຽນຫັ້ນເດ້. ເຂົາກໍບໍ່ຮູ້ວ່າຈັກຊິເພິ່ງພາໃຜເນາະ ກໍຖືວ່າ ໂດຍ ນະ ແຕ່ວ່າຕ່າງຄົນກໍບໍ່ມີນະ ຕ່າງຄົນຕ່າງ ຊາວບ້ານຊາວເມືອງກໍມີຢູ່ ແຕ່ວ່າມັນຄອບຄົວໃຜມັນເດ້ເນາະ ເວົ້າງ່າຍໆຊະ. ໂດຍ ໝາຍຄວາມວ່າມື້ຮືເນາະ ຊິເມືອເນາະ. ໂດຍ ມື້ອື່ນຊິເອົາສີໃຫ້ເສັດ. ທາທາງນອກທາງໃນເລີຍບໍ່ ຫຼືວ່າທາແຕ່ທາງນອກ? ທາງນອກ. ທາແຕ່ທາງນອກກໍໄດ້ ທາງໃນບໍ່ຈຳເປັນເນາະ. ໂອ້ຍ ທາທາງໃນມັນບໍ່ໄດ້ ບໍ່ໄຫວດອກລຸງເອີຍ ມັນບໍ່ໄດ້ ຄິວບໍ່ ຮຽບຮ້ອຍແລ້ວ ກາຍເປັນເອົາສີສາດເລີຍແຫຼະ. ໂດຍ ຄິວເພາະເຄມີຢູ່ໃນ. ແມ່ນ ເຮົາເກັບລະອຽດບໍ່ໄດ້ດອກທາງໃນ. ໂດຍ ໂດຍ ມີແຕ່ວ່າທາທາງນອກນີ້ແຫຼະ ສ່ຳນີ້ກໍງາມແລ້ວ ແຕ່ບໍ່ທານີ້ກໍງາມແລ້ວ. ໂດຍ ຄົນກໍງາມ ອັນວ່າຕູບກໍງາມເນາະ. ບໍ່ເວົ້າແລ້ວ ຜູ້ບ່າວມາແຕ່ທາງນາບໍ່ເໜືອນາບໍ່ໃຕ້ນີ້ ມານີ້ກໍຕ້ອງແວະຊື້ແຫຼະນີ້ເນາະ. ຊິຂາຍຫຍັງນາງ? ຖາມອີ່ຫຼີ ຊິຂາຍຫຍັງລະ? ຮະ? ຂາຍ ຖ້າໄດ້ຫຼາຍກໍຂາຍຫຼາຍ. ຂາຍຫຼາຍນະ ຂາຍຫຍັງ? ຂາຍຫຼາຍ ຂາຍຂະໜົມໝົດຢ່າງ. ເອົາ ຂາຍຂະໜົມ ຂາຍອັນນີ້ນີ້ເນາະ. ໂດຍ. ນ້ຳມົງນ້ຳມັນອີ່ຫຍັງຊີ້ເນາະ. ໂດຍ. ນ້ຳມັນໃສ່ລົດຖົງລົດໄຖນີ້ແຫຼະເນາະ ກໍຕັ້ງໄວ້ແມ່ນບໍ່ເຮີ້ຍ? ຂາຍຄືກັນບໍ່ນັ້ນກະ? ເຂົາເຈົ້າກໍຂາຍ ເຂົາເຈົ້າມີເງິນຊື້. ຖ້າຄືມີເງິນຊື້ ມີເງິນຊິລົງທຶນເທົ່າໃດດຽວນີ້ຕິດໂຕນະ? ເອົາ ຊິຫົວໃຫ້ຫຍັງ ຖາມອີ່ຫຼີ. ເອົາ ນາງອັນນີ້ແໝ ມີຕິດໂຕເທົ່າ ບໍ່ມີ ບໍ່ມີ. ໂດຍ. ເອົາ ຄັນສົມມຸດວ່າແລ້ວຮ້ານໃດ ຊິເອົາເງິນໃສລົງທຶນຫັ້ນນະ? ບໍ່ຮູ້. ເວົ້າອີ່ຫຼີ ເວົ້າອີ່ຫຼີ ໂຕບໍ່ຕ້ອງຢ້ານລຸງຢືມນະ ເຫັນວ່າບໍ່ມີເງິນຊິກໍບໍ່ຢືມເງິນຄົນນະເຮີ້ຍ. ອາການໄດ້ລຸງເອີຍ ເມື່ອວານນີ້ທາງລຸງເພິ່ນໃຫ້ 600,000 ໃຫ້ແມ່ 100,000 ເດີ 500,000. ມີເງິນຕິດກະເປົາ 500,000 ນະ? ໂດຍ. ເວົ້າອີ່ຫຼີ. ໂດຍ. ຊື້ຫຍັງ? ແທ້? ໂດຍ. ເຮົາຊິຊື້ຫຍັງໄດ້ເລີຍ? ບໍ່ຮູ້. ຍັງບໍ່ຮູ້ຄືກັນ. ໂດຍ. ແຕ່ມີຮ້ານໄວ້ກ່ອນ. ໂດຍ. ຕູ້ເຢັນມີຍັງ? ຕູ້ເຢັນ ຕູ້ຊົງຕູ້ແຊ່ຫຍັງນີ້? ຕູ້ແຊ່ຍັງ. ຍັງບໍ່ມີ. ເອົາຕົວຢູ່ເຮືອນນະມາໃສ່ເນາະ. ໂດຍ. ເອົາ ກໍຕົວຢູ່ເຮືອນມັນກໍຊິໄດ້ແຊ່ໄດ້ບໍ່ຫຼາຍຕິຫັ້ນນະ. ໂດຍ. ຢູ່ໃນຮ້ານ ຢູ່ໃນບ້ານນີ້ຮ້ານຄ້າຈັກຮ້ານ? ສອງ. ສອງຮ້ານ. ໂດຍ. ຄັນລວມທັງຮ້ານເຈົ້ານີ້ເປັນສາມບໍ່? ໂດຍ. ໂອ້ ໂດຍ ໂດຍ. ເວົ້າງ່າຍໆ ຄັນມີເງິນລົງທຶນຫຼາຍກໍຂາຍຫຼາຍຢ່າງ ທຸກຢ່າງຫັ້ນແຫຼະເນາະ ເວົ້າງ່າຍໆຊະເນາະ ພວກຂອງຢູ່ຂອງກິນນີ້ແຫຼະເນາະ ມາມົງມາມ່ານີ້ແຫຼະເນາະ. ເວົ້າງ່າຍໆກະເອົາຊ່ຳທີ່ທຶນມີ 500,000 ກີບກໍຊິໄດ້ຢູ່ ມີຫວຽດປະມານຢູ່ສາມສີ່ແກັດນີ້ແຫຼະ. ເອົາ ເພື່ອຊື້ຂອງອັນນັ້ນເດ້. ຮະ? ຊື້ຂອງແດ່ ຊື້ນຳກັນແຕ່ລະມື້ ແຕ່ລະມື້ ຊື້ນ້ຳມັນລົດອີກ. ຊື້ນ້ຳມັນລົດອອກໄປຊື້ຂອງນະບໍ່ ຫຼືວ່າແນວໃດ? ໂດຍ. ອໍ ໝາຍຄວາມວ່າຜູ້ໃຫຍ່ເພິ່ນເຮັດໃຫ້ນີ້ ເພິ່ນຊິລົງຊື້ຂອງໃຫ້ນຳບໍ່ ຫຼືວ່າແນວໃດ? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ຍັງບໍ່ຮູ້ນຳອ້າຍຕູນ. ຍັງບໍ່ຮູ້ນຳປະທານປ້ອງ. ງົບທາງເພິ່ນ ເພິ່ນວ່າມັນບໍ່ມີແລ້ວ. ຍັງ ດຽວນີ້ ເພິ່ນຍັງບໍ່ທັນເວົ້າ. ເພິ່ນຍັງບໍ່ທັນໄດ້ເວົ້າວ່າເບິດຫຼືບໍ່ເບິດ. ໂດຍ. ອໍ ຍັງບໍ່ທັນບອກວ່າມີເທົ່າໃດ ເຫຼືອເທົ່າໃດ. ໂດຍ. ອໍ ບາງເທື່ອເບິດແລ້ວກໍຊິເຮັດຮ້ານແລ້ວ ມັນກໍຊິຄ້າງປານຜູ້ສາວແມ່ຮ້າງຕິນີ້ນະ. ຍັງບໍ່ທັນໄດ້ໃຊ້ງານກໍຊິບໍ່ໄດ້ລົງເຄື່ອງອີກແລ້ວ. ສົມມຸດວ່າເຮັດຮ້ານແລ້ວ ມັນບໍ່ມີເງິນຊື້ ຊິໄປເຮັດງານຢູ່ໃສມາ ເອົາເງິນມາລົງທຶນບາດນີ້? ໄປວຽງກ່ອນ. ໄປວຽງກ່ອນ. ໂດຍ. ໂອ້ ຊິຂຶ້ນໄປວຽງໄປຫາເງິນທຶນກ່ອນ. ໂດຍ. ແມ່ນບໍ່ເຮີ້ຍ ຢູ່ມາຢູ່ບ້ານດົນຊິ ຊິບໍ່ຄິດຮອດບ້ານບໍ່? ມັນຊິໄດ້ພໍເດືອນຢູ່ບໍ່? ຄິດຮອດກໍອົດເອົານະ. ຄິດຮອດກໍອົດເອົາ. ໂດຍ. ເອົາ ອັນນີ້ ປະມານ 2 ເດືອນ 2 ເດືອນ 3 ເດືອນກໍໜ້າຈະໄດ້ແລ້ວເນາະ. ເອີ ຄັນໄດ້ ຄັນວ່າສົມມຸດວ່າໄປເຮັດເປັນແມ່ບົງແມ່ບ້ານໃຫ້ເຮົາກິນຢູ່ນຳເພິ່ນຊີ້ນະນ້ອງ. ໂດຍ. ເດືອນໜຶ່ງຈັກ 2 ລ້ານກວ່າຊະ ເວົ້າງ່າຍໆ ກໍມີທຶນຈັກ 5-6 ລ້ານນີ້ກໍມາລົງ ກໍອາດຊິໄດ້ຕໍ່ເນື່ອງຢູ່. ແຕ່ວ່າການໃຊ້ຈ່າຍເລື່ອງບັນຊົງບັນຊີເຮົາຕ້ອງແນ່ນອນເດ້ເຮີ້ຍ. ບັນຊີ. ເຮົາບັນຊີເງິນຫັ້ນນະ ເວລາເຮົາຂາຍເຄື່ອງຫັ້ນນະ ເຮົາຊື້ມາເທົ່າໃດ ຂາຍອອກເທົ່າໃດ ເຫຼືອເທົ່າໃດ ກິນໃຊ້ເທົ່າໃດ ມັນຕ້ອງເປະໄດ໋. ຄັນໂຕເຮັດບັນຊີບໍ່ເປັນ ໂຕເຮັດ 10 ປີໂຕກໍບໍ່ມີ. ເອົາແທ້. ເຊື່ອຢູ່ ລົງເຫັນເຂົາເຈົ້າຂາຍ ເຂົາເຈົ້າກໍຕ້ອງຈົດ ຈົດ ຈົດ. ແມ່ນ. ສົມມຸດວ່າເຮົາໃຊ້ເທົ່າໃດ ເຂົາເຈົ້າກໍຈົດ. ແມ່ນ ເຮົາໄປຊື້ຕະຫຼາດ ເຮົາໄປຊື້ຂອງໃນຕະຫຼາດ ເຮົາມາແລ້ວກໍຕ້ອງຈົດ ຊຸດນີ້ມັນເຂົ້າມາ ຊື້ມາເບິດຈັກລ້ານ ຂາຍອອກໄປມີກຳໄລເທົ່າໃດ ກຳໄລເຮົາໄດ້ກິນບໍ່ ຫຼືວ່າໄດ້ເກັບໄດ້ກຳບໍ່ ຫຼືວ່າແນວໃດ ກະມັນຕ້ອງຈົດໄວ້ເດ້ນ້ອງເອີຍ. ຄັນໂຕເຮັດຕຳປ່າຕຳດົງໄປແລ້ວ ລົງທຶນ 5 ລ້ານ 6 ລ້ານ ກະແປັບດຽວກະເບິດ. ໄປໝົດ ອ້າຍຈ້ອຍເນາະ. ບໍ່ໄດ້ເຫຼືອ ບໍ່ເຫຼືອ ເພາະວ່າເຮົາບໍ່ຮູ້ວ່າເງິນອອກໝ່ອງໃດ ເງິນເຂົ້າໝ່ອງໃດ. ໂດຍ. ບາງເທື່ອແລ້ວ ໂຕລົງທຶນໄປ 5 ລ້ານເນາະ ໂຕຂາຍເບິດໃນຮ້ານໂຕນະ ແຕ່ເງິນບໍ່ມີເກັບເລີຍ ບໍ່ມີເງິນທຶນ 5 ລ້ານກໍເບິດຫັ້ນນະ. ແລ້ວໂຕຊິຢູ່ໃສໄດ້ ເອົາ ລຸງວ່າແມ່ນບໍ່ລະ? ໂດຍ. ມັນຕ້ອງເອົາເງິນທຶນນະ ມາລົງທຶນແລ້ວກະຕໍ່ຍອດເປັນກຳໄລ ກຳໄລເຮົາຢ່າງໜ້ອຍໆກະເຮົາພໍໄດ້ກິນ ພໍໄດ້ເສຍວຽກບ້ານການເມືອງນີ້ກະຖືວ່າຜ່ານລະ ທີ່ເຫຼືອກະພໍໄດ້ມີເກັບມີໃຊ້ ກະຖືວ່າໂອເຄນະນ້ອງ ແບບວ່າມັນກະຕ້ອງເຮັດບັນຊີໄວ້ ບໍ່ແມ່ນວ່າເຈົ້າໄປຊື້ຕະຫຼາດມາເບິດລ້ານ 3 ລ້ານ 4 ຂາຍເຫັນເງິນຢູ່ 8 ແສນນີ້ ມັນກະຫາຍໄປໄດ້ເລີຍເຄິ່ງໜຶ່ງນີ້ໄດ໋ ແມ່ນບໍ່? ໂດຍ. ອ້າວ ອີ່ຫຼີເດ້ນ້ອງເອີຍ ຄັນເຮັດບໍ່ເປັນນີ້ກະຄືເວົ້າແຫຼະ ບໍ່ແມ່ນວ່າເຮົາຢາກເປີດຮ້ານຄ້າ ເຮົາຢາກຂາຍຂອງ ແລ້ວເຮົາເຮັດບັນຊີບໍ່ເປັນນີ້ກະຢູ່ບໍ່ໄດ້ ເຈົ້າຊື້ອີ່ຫຍັງອອກໄປແດ່ ສົມມຸດວ່າເພິ່ນມາຂາຍປາ ຂາຍກຳໄລມື້ນີ້ໄດ້ 50 ພັນ ແຕ່ວ່າເຮົາໄປຊື້ປາກິນເບິດແລ້ວ ເຮົາກໍຕ້ອງຮູ້ວ່າເງິນອອກເທົ່ານັ້ນ ເງິນເຂົ້າມາເທົ່ານີ້ ບໍ່ແມ່ນວ່າ ເຮີ້ຍ ຊື້ໄປຊື້ໄປແລ້ວ ນ້ອງກັບມາແຕ່ໂຮງຮຽນ ນ້ອງຫຍຸມຂະໜົມກິນເບິດ ບາງເທື່ອກໍສ່ວນຫຼາຍກໍຊິກຳໄລມັນກໍຊິຫາຍໄປນຳຄອບຄົວເຮົາກິນເອງ. ໂດຍ. ຕົວນີ້ນີ້ສຳຄັນ ມັນສຳຄັນຕົງທີ່ວ່າ ເວລາຄົນໃນຄອບຄົວຫຍິບໄປເຮັດຫຍັງຊີ້ນະແລ້ວ ເຮົາບໍ່ໄດ້ຈົດໄດ້ແຕ້ມໄວ້ນະນ້ອງ ມັນກໍຊິບໍ່ຮູ້ວ່າທີ່ອອກທີ່ເຂົ້າມັນເປັນແບບໃດ. ສົມມຸດວ່າເຮົາຫຍິບເລື້ອຍ ມັນກໍເຄີຍໂຕເລື້ອຍ ແມ່ນບໍ່? ຫຍິບບໍ່ໄດ້ຈ່າຍເງິນເດ້. ເອົາແທ້ ອັນນີ້ຄືຄວາມຈິງນະ ບາງເທື່ອລະມັນກໍຕ້ອງ ຄືຂອງຊື້ຂອງຂາຍເນາະ ເຮົາຊື້ມາມັນກໍຕ້ອງຂາຍຊີ້ນະ ຫຼືວ່າເຮົາຊິກິນ ຍົກຕົວຢ່າງເປັນແປ້ງນົວເບິດອີ່ຫຍັງຊີ້ ເຮົາກໍຕ້ອງເຮົາຕ້ອງເຂົ້າໃຈແຫຼະວ່າເຮົາເອົາອອກນີ້ ເຮົາອອກໃຊ້ໃນຄອບຄົວ ເຮົາກໍຕ້ອງຮູ້ວ່າມັນອອກໝ່ອງໃດ. ກະຊັ້ນນີ້ໂຕຊິບໍ່ເຫັນຫຍັງເລີຍ ໂຕເຊື່ອລຸງບໍ່? ໂດຍ. ຄັນເຈົ້າເຮັດບັນຊີບໍ່ເປັນຈັ່ງໃດເຈົ້າກໍບໍ່ລອດ. ເຈົ້າຊິເກັ່ງສ່ຳໃດເຈົ້າກໍບໍ່ລອດ. ມັນບໍ່ຮູ້ວ່າມັນຫາຍໄປໃສແມ່ນບໍ່ລະ? ໂດຍ. ຮູ້ແຕ່ຕອນເຂົ້າມາ ເຈົ້າຈົດໄວ້ຢູ່ຕອນເຂົ້າ ແຕ່ວ່າເວລາເຮົາຂາຍໄປແລ້ວມັນເບິດໄປເທົ່າໃດເທົ່າໃດ ເຄື່ອງມັນຍັງເຫຼືອເທົ່າໃດ ໄລ່ໄປໄລ່ມາ ເອົາເງິນຊື້ມາ 2 ລ້ານ ບັດຄິດໄປຄິດມາເຫຼືອເງິນຢູ່ລ້ານ 6 ລ້ານ 7 ຂາຍເຄື່ອງຂາຍເບິດແລ້ວ ເຫຼືອເງິນຢູ່ລ້ານ 7 ໝາຍຄວາມວ່າໂຕຂາດທຶນເທົ່າໃດ? ຂາດທຶນ 3-4 ແສນແມ່ນບໍ່? ໂດຍ. ທັງໆທີ່ມັນເປັນກຳໄລນີ້ນະ ສົມມຸດວ່າຊື້ມາ 2 ລ້ານ ເຮົາຂາຍໄດ້ 2 ລ້ານ 5 ຊີ້ ມັນກໍຍັງຮູ້ແລ້ວວ່າມັນເປັນກຳໄລ ຫຼືວ່າ 2 ລ້ານ 2 ອີ່ຫຍັງຊີ້ກໍເປັນກຳໄລ ແຕ່ວ່າຊື້ມາ 2 ລ້ານ ຂາຍໄປເຫຼືອຢູ່ລ້ານ 8 ນີ້ກໍຫາຍໄປ 2 ແສນ ນີ້ກໍຂະມັງເດ້ເຮີ້ຍ. ໂຕໄປຊື້ 10 ຮອບນີ້ໂຕຂາດທຶນ 2 ລ້ານນະ ແມ່ນບໍ່? ເພາະສະນັ້ນກໍລະວັງຕົວນີ້ແຫຼະ. ອັນນີ້ກໍຄືບໍ່ແມ່ນປະສົບການເອງດອກພີ່ນ້ອງເອີຍ ກໍຄືເຮົາໄປເຮັດວຽກເຮັດງານ ຄືໄປເປັນລູກຈ້າງເພິ່ນ ແມ້ແຕ່ເຮົາເຮັດຮ້ານອາຫານ ເວົ້າງ່າຍ ຄືລຸງໄປຕອນທີ່ຢູ່ຝັ່ງໄທເນາະ ເຮົາຊື້ເຄື່ອງຊື້ແນວຢູ່ຂອງກິນມາເຮັດໃນຮ້ານຫັ້ນແຫຼະ. ສົມມຸດວ່າມື້ນີ້ລົງທຶນ 30,000 ຊີ້ ເຮົາເຮັດຮຽບຮ້ອຍເບິດ ຂາຍມັນຕ້ອງມີກຳໄລ 30,000 ຫຼື 40,000 50,000 ຈັ່ງຊີ້ນະເນາະ ມັນກໍຕ້ອງແບບນັ້ນໄດ໋. ອັນນັ້ນມື້ຕໍ່ມື້ແຮ່ງລຳບາກ ອັນນີ້ມັນບໍ່ໃຊ່ບັນຫາດອກ ອັນນີ້ມັນຢູ່ບ້ານນອກເຮົາ ມັນບໍ່ໄດ້ຄືຢູ່ຝັ່ງໄທເນາະ ຝັ່ງໄທຈົບມາແລ້ວ ນັບເງິນນັບທອງຮຽບຮ້ອຍ ຂາຍເຄື່ອງຂາຍຂອງເບິດ ມັນເຫຼືອເທົ່ານັ້ນເທົ່ານີ້ ກໍຮູ້ເດ້ວ່າມັນມີກຳໄລເທົ່າໃດແຕ່ລະມື້ຫັ້ນນະ. ມັນກໍປະສົບການຕົວເອງນີ້ແຫຼະ ແຕ່ວ່າລຸງກໍບໍ່ໄດ້ອັນວ່ານີ້ດອກ ເຮົາກໍຢູ່ໃນຄົວ ເວົ້າງ່າຍໆກໍຄືເລື່ອງການເງິນ ໄປເທື່ອລະໜ້ອຍ ເທື່ອລະໜ້ອຍ ແມ່ນ ຕ້ອງຮຽນໄປເທື່ອລະໜ້ອຍ ເທື່ອລະໜ້ອຍ ໃຫ້ຄົນກິນ ໃຫ້ຄົນກິນຢູ່ເຮືອນເທົ່າໃດ ຍົກຕົວຮ້ານອາຫານ ເພິ່ນກໍຕ້ອງໃຫ້ລູກນ້ອງກິນນູ້ນນີ້ນັ້ນແມ່ນບໍ່ລະ ໃຫ້ກັບເຂົ້າກັບນ້ຳມາສູ່ກັນກິນ ເພິ່ນກໍຕ້ອງຫັກອອກໄປວ່າມື້ໜຶ່ງມັນຊິຕົກຢູ່ປະມານຈັກບາດ ຈັກພັນບາດອີ່ຫຍັງຊີ້ນະ ເພິ່ນກໍຕ້ອງຫັກອອກຕົວນັ້ນ. ແຕ່ວ່າຄັນເຈົ້າເຮັດໄປແລ້ວ ໂອ້ໂຫ ເຈົ້າບໍ່ຢູ່ ນ້ອງຫຍິບໄປຕົ້ມ ຜູ້ນັ້ນເອົາ ຜູ້ນີ້ເອົາໄປກິນ ຜູ້ນັ້ນນະ ເບິດໄດ໋ເຮີ້ຍ. ມັນກໍຕ້ອງເປັນລະບຽບໜ້ອຍໜຶ່ງ ຕົວນີ້ນະ. ໂດຍ ບໍ່ແມ່ນວ່າ ເຮີ້ຍ ເປີດຮ້ານຄ້າແລ້ວມັກຜູ້ບ່າວຢູ່ພະລານນີ້ ອອກໄປຫາແຕ່ຜູ້ບ່າວຢູ່ພະລານ ໃຫ້ຢູ່ແຕ່ແຖວເຝົ້າແດ່ ແຖວຫຍິບໄປກິນມື້ລະ 10 ຫໍ່ນີ້ກໍບໍ່ຫາບໍ່ພໍແລ້ວນະ. ອັນນີ້ກໍຄືການຄ້າການຂາຍພີ່ນ້ອງເອີຍ ຄັນວ່າມັນເຮັດໄດ້ແລ້ວມັນຄວບຄຸມການເງິນໄດ້ ຖືວ່າມັນກໍຖືວ່າຜ່ານລະ ມັນບໍ່ໄດ້ໃຊ້ບັນຫາດອກ. ຂອງຢູ່ບ້ານນອກເຮົາມັນຂາຍບໍ່ຄ່ອຍດີປານນັ້ນດອກເນາະ. ຄັນຊິຂາຍດີໃນຍາມໃດນ້ອງ ຂາຍດີໃນບ້ານ ຢູ່ບ້ານ ຍາມກົດງານແຕ່ງງານຫຍັງຊີ້ເນາະ. ໂດຍ. ງານແຕ່ງງານອັນນີ້ນີ້ ຄົນມາຫຼາຍເດ້ ຄົນບ້ານໃດບ້ານໃດກໍມາ ງານແຕ່ງ ແລ້ວກໍພວກເຫຼົ້າພວກເບຍ ບາງເທື່ອເພິ່ນບໍ່ໄດ້ໄປເອົາທາງອື່ນ ເພິ່ນກໍມາເຊັນນຳເຮົາ. ແຕ່ເຊັນນຳເຮົາແຫຼະ ເຂົາກໍຕ້ອງເຂົ້າໃຈໄດ້ວ່າເພິ່ນເຊັນນີ້ ເຮົາຕ້ອງມີທຶນ ຮັບສຳລອງເດ້ເຮີ້ຍ ບໍ່ແມ່ນໃຫ້ເພິ່ນເຊັນໄປເບິດແລ້ວ ຂອງເບິດແລ້ວ ເພິ່ນບໍ່ມາຈ່າຍນີ້ກໍໄຫ້ຮ້ອງທ້ອງແຕກອີກແລ້ວ. ໂອ້ ໄມ້ພີເລີນັ້ນຫວາ ໄມ້ບົກບໍ່ນາງ? ໄມ້ຕິ້ວລະມັ້ງອັນນັ້ນນະ ໄມ້ບົກບໍ່? ເພິ່ນແກ່ໄປນີ້ ຄືເພິ່ນໄປເຮັດຖ່ານບໍ່ກຶ ຫຼືວ່າຫຍັງນະນ້ອງ? ເຈົ້າເອົາໄປຂາຍ. ອໍ ເອົາໄປຂາຍໃຫ້ໂຮງງານຖ່ານນີ້ບໍ່? ໂດຍ. ໂຮງງານຖ່ານຢູ່ພະລານຢູ່ໝ່ອງໃດເຮີ້ຍນະ? ແມ່ນ. ໂດຍ ໂດຍ ຄືອັນນີ້ໄປຂາຍໃຫ້ໂຮງງານ ເປັນໂຮງງານເລີຍເນາະ. ເຂົາເຈົ້າໄປຂາຍເປັນກິໂລ ຫຼືວ່າໄປຂາຍເປັນແບບໃດນີ້ນະ? ເປັນຫຼາບໍ່? ອໍ ງາມບໍ່ ຄືຖືກໃຈບໍ່ນີ້? ຖືກໃຈ. ບໍ່ ແຕ່ວ່າງາມອີ່ຫຼີເດ້ພີ່ນ້ອງ ພໍດີເປັນຕາແພງ ເວົ້າງ່າຍໆຊະ. ທາງອ້າຍເພິ່ນກໍສີມືກໍສຸດຍອດເລີຍ ຫຼ່ຽມອີ່ຫຍັງມັນຊິເກັບດີຂະໜາດເລີຍ. ພວກອັນນີ້ ໄມ້ນີ້ໄມ້ຫ້າວບໍ່ອ້າຍບຸນມີ? ໄມ້ບໍ່ໄດ້ຫ້າວຕິ? ໝາຍຄວາມວ່າໄມ້ດິບ ເວລາມັນອັນນີ້ກະ ມັນກະຈະຫ່າງແດ່ໜ້ອຍໜຶ່ງທາງນີ້ເນາະ ແຕ່ວ່າທາງນີ້ກະຊິບໍ່ຫ່າງປານໃດພີ່ນ້ອງເອີຍ ທາງນີ້ ເພາະວ່າຜູ້ເຖົ້າບ້ານເຮົາແຕ່ກີ້ນີ້ ກວ່າເພິ່ນຊິເຮັດເຮືອນຫຼັງໜຶ່ງນີ້ ເພິ່ນຕ້ອງ ເວົ້າງ່າຍໆນີ້ ພວກອັນວ່າໄມ້ປົງໄມ້ແປ້ນນີ້ສັ່ງມາແບບຍັງປຽກໆຢູ່ເດ້ນີ້ເນາະອ້າຍເນາະ. ໂດຍ ເອົ້າ ຈັ່ງໃດກໍງາມເລີຍນະ ເວົ້າງ່າຍໆຊະ ຖືກໃຈຄົນອັນວ່າຄ້າຄົນຂາຍຢູ່ດອກ ແຕ່ວ່າເງິນທຶນນັ້ນຕິ ຍັງບໍ່ທັນໄດ້ມີເລີຍວ່າຊັ້ນວ່າ. ອຸກໂຕນີ້ກໍພໍແຮງ. ເອົາ ບ້ານໂຕກໍເອີ້ນຈຸ້ຍຄືກັນບໍ່ສາ ໄລ່ໝູ? ດຽວວ່າເອີ້ນແນວອື່ນ. ມັນດຸດກິນຫຍັງເຮີ້ຍ? ຄືຫົວຫຍ້າບໍ? ແມ່ນ. ດຸດຫົວຫຍ້າ. ງາມອີ່ຫຼີເດ້ພີ່ນ້ອງເອີຍ ງາມໆ ຍອມຮັບຢູ່ວ່າງາມ. ໂດຍ ເພິ່ນທາສີຫຍັງນາງ? ອໍ ສີແດງ. ສີຫຍັງລູກ? ສີແດງ. ສີແດງ. ສີແມ່ນຫັ້ນລະ. ໃສ່ເບິ່ງຫາ. ສີຂາວ. ສີຟ້າ. ສີຟ້າ. ໂດຍ. ແມ່ນບໍ່ລະພີ່ນ້ອງເອີຍ? ລຸງກໍບໍ່ຮູ້ຄືກັນ ມັນບອກວ່າມັນ ເອົາ ສີຫຍັງກໍສີດອກ ເພິ່ນທາແລ້ວຊິຮູ້ເອງດອກ. ໂດຍ ຜູ້ ມາແຕ່ສອນ ຝາກທ້ອງນຳໄອ້ແຖວນີ້ແຫຼະ ຊະນະ ໄອ້ແຖວມາແຕ່ສອນ ຜູ້ ໄດ້ຫຼາຍບໍ່ແຖວ? ໃສ່ລຸງເບິ່ງຢູ່ຫາ ໄດ້ຫຼາຍບໍ່ລູກ? ບໍ່ໝານບໍ່? ປ້າ ມັນຄືເປັນໄຕໝານແທ້. ແມ່ນບໍ່? ມັນບໍ່ໄຄຍາມນີ້ເນາະ. ປ້າ ໂອ້ຍ ຍ່າງໜີຫຍັງດຽວນີ້ ມາພີ້. ເອົາແລ້ວ ເອົາຂາ ເອົາຂາ ເອົາ ເອົາ ເປັນທົ່ວທີບທົ່ວແດນ. ໂອ້ ໄດ້ບໍ່ພໍຮອດອັນຍຸບເດ້. ບໍ່ ເບິ່ງຫາ ບໍ່ໃຫ້ລຸງເບິ່ງ ແມ່ງມັນລົດຕື່ມ. ໂອ້ ແມງລະງຳນີ້ບໍ? ໂອ້ ຕົ້ນໜຽວ ແຖວໄດ້ຢູ່ບໍ່ລູກ? ໃສ່ນຳກັນ ໃສ່ນຳກັນນີ້. ແມງຄໍຍາວ ກູວ່າເບິ່ງເປັນ ແມງຂະມວກ ແມງຂະມວກ. ໂດຍ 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 ເອົາ ເອົາ ໂອເຄ ໂອເຄ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍນີ້ແຫຼະພີ່ນ້ອງ ມາເຮືອນຊານບ້ານຊ່ອງນ້ອງກຶ ມາເບິ່ງອັນວ່າຮ້ານຄ້າຮ້ານຂາຍເພິ່ນແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ. ຄລິບກໍລົງຊ້າແດ່ ເພາະວ່າໄປຫາເຂດໃໝ່ນຳແດ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.